ປັດຈຸບັນນີ້ໄດ້ມາຮອດທົ່ງນາໂມເດວກັນແລ້ວເນາະພີ່ນ້ອງ. ທົ່ງນາໂມເດວກັນແລ້ວ. ປັດຈຸບັນນີ້ພວກເຮົາຊິໄດ້ມາຊົມພ້ອມໆກັນເນາະ. ແຕ່ວ່າໃນການເບິ່ງການຊົມນີ້ ທາງເຈົ້າຂອງເພິ່ນ ພວກເຮົາກໍຍັງບໍ່ໄດ້ພົບເທື່ອເນາະ. ປັດຈຸບັນນີ້ເພິ່ນຍັງມີນັກສຶກສາຢູ່ທາງໂຊນນັ້ນເນາະ. ແຕ່ວ່າພວກເຮົານີ້ຊິໄດ້ມາເບິ່ງທ້ອງນາຂອງໂມເດວຂອງເພິ່ນນີ້ ວິທີການເຮັດ ວິທີການໃຊ້ ວິທີການໂຕນີ້ ແຕ່ວ່າເພິ່ນຊິເອົາວິທີການມາຈາກໃສ ຍັງບໍ່ຮູ້ຊາບເທື່ອ. ແຕ່ວ່າຖ້າເຮົາໄປຊົມພື້ນທີ່ພ້ອມກັນກ່ອນເນາະ ພີ່ນ້ອງເນາະ. ເຊີນຊົມກ່ອນ. ຄັນນາເງິນຄັນນາຄຳ ປັດຈຸບັນນີ້ພວກເຮົາຊິໄດ້ມາເຫັນເນາະ. ແຕ່ວ່າໜ່ວຍງານຂອງນັກສຶກສາຂອງເພິ່ນ ປັດຈຸບັນນີ້ພວກເຮົາ ເພິ່ນຍັງມີການສຳພາດຢູ່ຂ້າງນັ້ນເນາະ, ມີສຳພາດຂ້າງນັ້ນ. ພວກເຮົາຕ້ອງຊົມພື້ນທີ່ຂອງເພິ່ນກ່ອນ. ຢູ່ໃນນີ້ມີພືດພັນອື່ນໆ ໂດຍສະເພາະແມ່ນຄັນນາເງິນຄັນນາຄຳ ເພິ່ນເອີ້ນວ່າຄັນນາເງິນຄັນນາຄຳເນາະ. ໂດຍຢູ່ໃນໄລຍະປັດຈຸບັນດຽວນີ້ເນາະ ພວກເຮົາເພິ່ນໄດ້ມີການປູກຕົ້ນໄມ້ ຕົ້ນກ້ວຍ ຫຼືວ່າອື່ນໆ ໂດຍສະເພາະແມ່ນຕົ້ນໝາກພ້າວ ໝາກພ້າວເຕ້ຍ ໝາກພ້າວຫອມເນາະ ໝາກພ້າວເຕ້ຍ ໝາກພ້າວຫອມ ທີ່ວ່າວິຖີຊີວິດຂອງຄົນຜູ້ໜຶ່ງວ່າຊັ້ນນະ ທີ່ຜະລິດຄິດຄົ້ນຈາກຫົວຄິດປັນຍາຂອງເພິ່ນ ຫຼືວ່າເພິ່ນຊິເອົາບົດຮຽນມາຈາກໃສ ອັນນີ້ຍັງບໍ່ຊາບເທື່ອເນາະ ພີ່ນ້ອງເນາະ. ແຕ່ວ່າພວກເຮົາກໍໄດ້ຊົມພື້ນທີ່ໄປພ້ອມໆກັນກ່ອນເນາະ. ສະນັ້ນເຮົາຈຶ່ງໄດ້ຊົມພື້ນທີ່ໄປ. ຢູ່ໃນທ້ອງນາໂມເດວໂຕນີ້ເປັນ ໂຕນີ້ຄືເປັນນາເຂົ້າ ນາເຂົ້າແລ້ວມີປາພີ່ນ້ອງ. ມີປາລ້ຽງພ້ອມເດ້ ມີປາພ້ອມ. ນີ້ເປັນນາເຂົ້າ ມີປາເດີ. ຢູ່ໃນນີ້ມີການເກັບກູ້ເຂົ້າ ຫຼືວ່າຖ່າຍເທນ້ຳອອກເພື່ອລ້ຽງປາເນາະ ເພື່ອເສດຖະກິດພໍພຽງແບບຊາວກະສິກອນຜູ້ໜຶ່ງວ່າຊັ້ນເຖາະ. ປັດຈຸບັນນີ້ນັກສຶກສາເພິ່ນກຳລັງມີການເບິ່ງງານຢູ່ເນາະ ເບິ່ງການເບິ່ງງານ ຫຼືວ່າທັດສະນະການລ້ຽງໝູ ຫຼືວ່າອື່ນໆເນາະ ການລ້ຽງໝູ ຫຼືວ່າອື່ນໆ. ແຕ່ດຽວນີ້ພວກເຮົາໄດ້ມານຳເບິ່ງຕົ້ນໝາກທຸລຽນ ນີ້ທຸລຽນນີ້ ມີທຸລຽນໝອນທອງເນາະ ທຸລຽນໝອນທອງ. ນີ້ ອັນນີ້ຄືທຸລຽນໝອນທອງຂອງອັນນັ້ນເພິ່ນເນາະ. ແລະຢູ່ໃນນີ້ ຕົ້ນນີ້ ແຕ່ວ່າອາຍຸການຍັງບໍ່ຊາບເທື່ອວ່າແມ່ນຈັກປີ ແຕ່ເຈົ້າຂອງເພິ່ນຍັງບໍ່ທັນໄດ້ໃຫ້ຄຳຕອບເທື່ອເນາະ. ແຕ່ພວກເຮົາເຂົ້າໄປຊົມເບິ່ງຂ້າງໃນກັນຕື່ມເນາະ. ເຈົ້າ ເຈົ້າ ເອົາເຂົ້າໄມກ່ອນ. ອັນນີ້ຄືຊິແມ່ນທາງທີມງານນັກສຶກສາເພິ່ນໄດ້ມາເບິ່ງເນາະ ເບິ່ງໃນການລ້ຽງໝູເນາະພີ່ນ້ອງ. ເພິ່ນຍັງມີການສັງເກດໃນການລ້ຽງໝູຢູ່ເນາະ. ນັກສຶກສາເພິ່ນໃນການລ້ຽງໝູຢູ່ ໃນພື້ນທີ່ ຫຼືວ່າຫຼາຍພາກສ່ວນ ເພິ່ນໄດ້ມີການເບິ່ງໃນການລ້ຽງໝູແບບໃນຟາມນ້ອຍໆເນາະ ໃນຟາມນ້ອຍໆອັນໜຶ່ງ ຢູ່ໃນທ້ອງນາໂມເດວເນາະ ມີການເບິ່ງ ເປັນຕົ້ນແມ່ນໄຖນາເຂົ້ານີ້ກໍມີຫຼາຍພາກສ່ວນເນາະພີ່ນ້ອງເນາະ. ອັນນີ້ຄືນັກສຶກສາເພິ່ນເນາະ ນັກສຶກສາເພິ່ນເນາະ ເພິ່ນໄດ້ມາແຕ່ມື້ນີ້ເນາະ. ດຽວພວກເຮົາມາເບິ່ງຊົມໆລອບໆໄປເລື້ອຍໆເນາະ. ອັນນີ້ຄືນັກສຶກສາ. ເອົາ ສະບາຍດີ. ອັນນີ້ຄື ເຈົ້າຂອງໂຄງການ ຄືເຈົ້າຂອງໂຄງການເພິ່ນ. ອັນນີ້ຄືເຈົ້າຂອງໂຄງການເພິ່ນເນາະ ແຕ່ວ່າພວກເຮົາຍັງບໍ່ໄດ້ສຳພາດເພິ່ນເທື່ອ ແຕ່ວ່າເພິ່ນຍັງຕິດພາລະກິດທາງນັກສຶກສາຢູ່ເນາະ. ແຕ່ວ່າອີກບໍ່ດົນເທົ່າໃດ ເຮົາຍັງຊິສຳພາດເພິ່ນເນາະ. ຍັງຊິສຳພາດທາງເຈົ້າຂອງເພິ່ນເນາະ. ດຽວນີ້ເພິ່ນຍັງຕິດພາລະກິດກັບນັກສຶກສາຢູ່ເນາະ. ເຈົ້າ ເຈົ້າ ປ່ອຍໃຫ້ເພິ່ນໄປເຮັດວຽກກ່ອນ ເພິ່ນວ່າງ ແລ້ວພວກເຮົາຊິສຳພາດຫຼັງ. ແຕ່ວ່າທ່ານຜູ້ຊົມເນາະ ທ່ານຜູ້ຊົມຢາກເບິ່ງພື້ນທ້ອງນາໂມເດວນີ້ ຫຼືວ່າເຮົາຢາກຮູ້ຈັກວ່າວິທີການເຮັດນີ້ ຖ້າເຮົາຢາກຮູ້ຈັກວິທີການເຮັດນີ້ ເຮົາຍັງຊິສຳພາດໃຫ້ເທື່ອໜຶ່ງ ກ່ຽວກັບໃນການທຳການຜະລິດທ້ອງນາໂມເດວນີ້ເນາະ ແຕ່ວ່າເຮັດແບບວິທີການໃດ. ແຕ່ວ່າທາງເຈົ້າຂອງເພິ່ນຍັງມີການຕິດພາລະກິດກັບນັກສຶກສາເນາະ. ດຽວນີ້ເພິ່ນຍັງໃຫ້ຕິດແຕ່ທາງນັກສຶກສາຢູ່ເນາະ. ເຈົ້າ ອັນນີ້ພວກເຮົາໄປຊົມໆພ້ອມໆກັນເລີຍເນາະທ່ານຜູ້ຊົມ. ແລະ ໂຕນີ້ພວກເຮົາໄປເບິ່ງຕົ້ນໝາກພ້າວເນາະ ແຕ່ວ່າພັນໃດເຮົາກໍຍັງບໍ່ຮູ້ເທື່ອເນາະ ແຕ່ວ່າເປັນພັນອີ່ຫຍັງເຮົາກໍຍັງບໍ່ຮູ້ເທື່ອເນາະ. ເຊິ່ງຕົ້ນໝາກພ້າວນີ້ມີຫຼາຍຕົ້ນຫັ້ນແຫຼະ ຢູ່ໃນທ້ອງນາຂອງທ້ອງນາໂມເດວເພິ່ນເນາະ ແຕ່ວ່າເຮົາຍັງບໍ່ຮູ້ວ່າເປັນພັນຫຍັງເນາະ. ຖ້າລອງຖາມເບິ່ງເຈົ້າຂອງເພິ່ນ ພວກເຮົາຍັງຊິໄດ້ອະທິບາຍໃຫ້ບັນດາພໍ່ແມ່ພີ່ນ້ອງຟັງອີກເທື່ອໜຶ່ງ ຫຼືວ່າທ່ານຜູ້ຊົມ FC ທັງຫຼາຍເນາະ ໄດ້ຟັງເບິ່ງອີກເທື່ອໜຶ່ງ. ຕົ້ນໝາກຫຸ່ງຂອງເພິ່ນນີ້ກໍມີຫຼາຍຕົ້ນ ໂດຍສະເພາະແມ່ນຢູ່ໃນແຄມຄະນາເງິນຄະນາຄຳເພິ່ນນີ້ ພື້ນທີ່ຂອງເພິ່ນບາງທີອາດຈະຫຼາຍ ແຕ່ວ່າພວກເຮົານີ້ໄດ້ຊຸມໄປເລື້ອຍໆເນາະພີ່ນ້ອງ. ວກເຮົາຊິໄດ້ຊົມໄປເລື້ອຍໆ ຊົມໄປເລື້ອຍໆ ໂດຍສະເພາະເບິ່ງການລ້ຽງປາຢູ່ໃນນາເຂົ້າ ວ່າຊັ້ນຊະ ລ້ຽງປາຢູ່ນາເຂົ້ານີ້ເນາະ. ທີ່ວ່າພວກເຮົາຄືເຫັນຕົ້ນໝາກພ້າວຫອມເນາະ ຕົ້ນໝາກພ້າວຫອມຕົ້ນນີ້ ເປັນອາຍຸການນີ້ຊິໄດ້ຈັກປີຍັງບໍ່ຊາບ ແຕ່ວ່າພວກເຮົາຍັງບໍ່ທັນໄດ້ເຫັນເຈົ້າຂອງເພິ່ນເນາະ. ປັດຈຸບັນນີ້ເຈົ້າຂອງເພິ່ນຍັງມີການຕິດພາລະກິດຢູ່ນາເຂົ້ານາອັນອື່ນ ພີ່ນ້ອງເຮົາ. ເນີ້ຍ ພື້ນທີ່ຂອງເພິ່ນນີ້ປະມານວ່າ 3 ໄຮ່ ຫຼື 4 ນີ້ ປະມານນີ້ ເພາະວ່າຂ້າພະເຈົ້າກະໄວ້ຊື່ເນາະ ຂ້າພະເຈົ້າກະໄວ້ຊື່ ແຕ່ຍັງບໍ່ທັນໄດ້ຖາມເຈົ້າຂອງເທື່ອ ວ່າຊັ້ນຊະ. ແຕ່ວ່າພວກເຮົາຕ້ອງຊົມໄປເບິ່ງການທຳການຜະລິດຂອງເພິ່ນນີ້ ມີມູນຄ່າຫຼາຍ ຫຼາຍເຕີບພີ່ນ້ອງ ເປັນຕົ້ນແມ່ນຕົ້ນພ້າວເນາະ ຫຼືວ່າຕົ້ນກ້ວຍ ຫຼືວ່າຕົ້ນໝາກແຕງ ໝາກແຕງຢູ່ຂ້າງໜ້າ ດົມ ແຕງຢູ່ຂ້າງໜ້ານີ້ເນາະ. ມີຕົ້ນໝາກພ້າວ ຕົ້ນໝາກພ້າວນ້ຳຫອມ ເພິ່ນຂຽນໄວ້ເປັນປ້າຍເນາະ ຂຽນໄວ້ເປັນວ່າຕົ້ນໝາກພ້າວນ້ຳຫອມ ແຕ່ວ່າອາຍຸການຕົ້ນພ້າວຕົ້ນນີ້ຍັງບໍ່ຮູ້ວ່າຈັກປີ ເພິ່ນປູກໄດ້ຈັກປີຍັງບໍ່ຊາບ. ນີ້ຄືຕົ້ນໝາກພ້າວຫອມ ໝາກພ້າວຫອມເພິ່ນວ່າ ໝາກພ້າວນ້ຳຫອມ ນີ້ເນາະ ຄືໝາກພ້າວນ້ຳຫອມ ທ່ານຜູ້ຊົມ. ໃຫ້ພວກເຮົາກໍໄປຕຽມມາລົງເບິ່ງ ຄືຕົ້ນນີ້ ຕົ້ນນີ້ ນີ້ຕົ້ນນີ້ ຕົ້ນພ້າວນ້ຳຫອມ ຄືຕົ້ນນີ້ເນາະ ເປັນຕົ້ນໝາກພ້າວນ້ຳຫອມ ແຕ່ວ່າອາຍຸການຂອງມັນຍັງບໍ່ຮູ້ວ່າເທື່ອຊິໄດ້ມີການເກັບກິນໃນໄລຍະຈັກປີເນາະ ແຕ່ວ່າຍັງບໍ່ຮູ້ ລໍຟັງທາງເຈົ້າຂອງເພິ່ນ ແລ້ວພວກເຮົາຊິໄດ້ຖາມເຈົ້າຂອງເພິ່ນ ເຮົາຊົມທວນໄປເລື້ອຍ. ຕອນນີ້ຍັງຄາໄອ້ນັກສຶກສາ ຕອນນີ້ປັດຈຸບັນນີ້ຍັງມີການ ຍັງຄານັກສຶກສາເພິ່ນມາທັດສະນະ ຫຼືວ່າມາຖອດຖອນບົດຮຽນວ່າຊັ້ນຊະ ມາຖອດຖອນບົດຮຽນຈາກເຈົ້າຂອງຂອງເພິ່ນ ວ່າວິທີການຂອງເພິ່ນຊິເຮັດແບບໃດວ່າຊັ້ນຊະ. ທາງນັກສຶກສາເພິ່ນໄດ້ມາສຳພາດ ຫຼືວ່າອັນນັ້ນເພິ່ນຢູ່ເນາະ. ຢູ່ໃນອັນນ່າ ເພິ່ນຈັ່ງວ່າເອີ້ນທົ່ງນາໂມເດວໄດ້ ຫຼືວ່າຄັນນາເງິນຄັນນາຄຳໄດ້ເນາະ. ແຕ່ວ່າໃນການສິນຄ້າ ການສິນຄ້າອີກຜູ້ໜຶ່ງ ເປັນຕົ້ນແມ່ນໃນການເກັບກູ້ເຂົ້ານາແລ້ວນີ້ມີປາອີກເນາະ ແລ້ວເຮົາກໍໄດ້ມາສຶກສາອີກເທື່ອໜຶ່ງ. ກໍຖືວ່າຄລິບນີ້ເຮົາກໍໂຈະໄວ້ສ່ຳນີ້ກ່ອນເນາະ ແລ້ວຕິດຕາມເບິ່ງ ຕິດຕາມຊົມຄລິບໜ້າເນາະ. ຖືວ່າໂຈະໄວ້ສ່ຳນີ້ກ່ອນ ແຕ່ວ່າຄລິບນີ້ເຮົາກໍໄດ້ມີການໂຈະໄວ້ກ່ອນເນາະ. ສະນັ້ນພວກເຮົາຊິໄດ້ ຄລິບໜ້ານີ້ຊິມີການສຳພາດທາງເຈົ້າຂອງນາໂມເດວເພິ່ນເນາະ ຢູ່ໃນຫັ້ນ. ຂໍຝາກບັນດາທ່ານຍາດຕິພີ່ນ້ອງ FC ທັງຫຼາຍ ຮັບຊົມໃນຄລິບຕໍ່ໄປເນາະ. ເອົາ ສະບາຍດີ.